ຟ້ອນ ຈາກຕົວແທນເມືອງໄຊເສດຖາ ໃຫ້ທຸກທ່ານຮັບຊາບໄປນຳກັນເລີຍ. ບົດຟ້ອນ ວິຖີບ້ານນາອາລັນຍາແຫ່ງເມືອງລັບແລ. ເມື່ອເວົ້າເຖິງເມືອງລັບແລຢູ່ໃນປະເທດລາວ ແມ່ນຍັງມີຢູ່ຈິງ, ເຊິ່ງນັ້ນກໍຄື ບ້ານນາກະຕຶກ ຫຼື ກະຕຶກບ້ານນາ, ມີທີ່ຕັ້ງຢູ່ເມືອງຄູນຄຳ ແຂວງຄຳມ່ວນ, ເປັນໝູ່ບ້ານນ້ອຍໆທີ່ຕັ້ງຢູ່ໃຈກາງປ່າ ທີ່ຫ່າງໄກຈາກຕົວເມືອງ, ຖືກອ້ອມຮອບດ້ວຍພູຜາປ່າໄມ້ ທຳມະຊາດອັນກວ້າງໃຫຍ່, ມີທາງເຂົ້າພຽງທາງດຽວ ຄືລອດຜ່ານປາກຖ້ຳເຫີບ. ຊາວບ້ານດຳລົງຊີວິດຢູ່ໃນເມືອງທີ່ຮັກສາສິນ, ກາບໄຫວ້ ແລະ ສັດທາພະພຸດທະຮູບປາງໃຫຍ່, ຫາກິນດ້ວຍຄວາມພໍພຽງ, ລຽບງ່າຍ, ສະຫງົບງຽບ, ອາໄສທຳມະຊາດເປັນຕົ້ນຕໍ. ເຊິ່ງໃນປີນີ້ ໂຮງຮຽນ ມສ ສາຍຝົນ ທີ່ເປັນຕົວແທນເມືອງໄຊເສດຖາ ພວກເຮົາຂໍນຳສະເໜີເຖິງວິຖີຊີວິດພື້ນບ້ານ, ການເກັບເຄື່ອງປ່າ, ຫາອາຫານ ແລະ ການຫຼິ້ນນ້ຳຊຳລະຮ່າງກາຍ ຫຼັງຈາກການອອກແຮງງານຂອງໝູ່ໜຸ່ມສາວທີ່ເມືອງລັບແລ. ເຊິ່ງນັກສະແດງຈະສວມບົດບາດ ແລະ ອາພອນເປັນຊາວເມືອງລັບແລ. ການສະແດງມີຊ່ວງທີ່ຫຼໍ້ແຫຼມ ແລະ ຫວາດສຽວປະການໃດ, ຄະນະທີມສິລະປະຂອງພວກເຮົາຂໍອະໄພມາຍັງທຸກໆທ່ານມາ ນະ ທີ່ນີ້ດ້ວຍ. ຕໍ່ໄປຂໍເຊີນທຸກທ່ານຮັບຊົມວິຖີຊີວິດອັນເປັນເອກະລັກທີ່ມີສະເໜ່ ແລະ ທັງເປັນຈຸດໝາຍຂອງການທ່ອງທ່ຽວທີ່ໜ້າຄົ້ນຫາຂອງຊາວເມືອງລັບແລ ໃນບົດຟ້ອນທີ່ມີຊື່ວ່າ ວິຖີບ້ານນາອາລັນຍາແຫ່ງເມືອງລັບແລ ເຊິ່ງຈະເປັນ